ນີ້ເດີ ເຮົາເບິ່ງເດີ ເບິ່ງນຳກັນເດີ. ອັນນີ້ຂ້ອຍຊິໃຫ້ເຈົ້າກິນໝົດເລີຍ. ໂອ້ຍ ມັນບໍ່ໄດ້ເຮັດເດີ ແພງ ບໍ່ມີບໍ່ຖ້ວຍໃຫຍ່ ສ່ຳນີ້ບໍ່ ຖ້ວຍໃຫຍ່ ຖ້ວຍໃຫຍ່ ຢ່າລະ ກໍຢ່າລະ ໄດ້ລະ. ວິທີເດີ ໃຫ້ພໍ່ແມ່ພີ່ນ້ອງເບິ່ງເອງ. ກັບບ່ວງ ບ່ວງໃຫ້ເຍາະ ໃນບ່ວງນີ້. ເບິ່ງ ເຮັດເຂົ້າ ເຮັດເມັດເຂົ້າກັນເດີ. ເອົາລະ ວິທີປົວກະເພາະ ແລະ ລຳໄສ້. ປະກ່ອນປະມານ 10 ນາທີ ຫາ 15 ນາທີເດີ. ຕົວນີ້ ຫຼັງຈາກນັ້ນ ໂອເຄ ເອົາ ເວລາຢ່າງນີ້ເປັນແງ ບໍ່ຮຽນເດີ. ແລ້ວແຕ່ ອັນນີ້ນີ້ ບໍລິສັດເຂົາສັ່ງ ຫຼັງຈາກນັ້ນແລ້ວກໍຊິເລົ່າຕື່ມ ຕົວໃດບໍ່ເຂົ້າໃຈກໍຖາມກ່ອນກໍໄດ້ຢູ່ນີ້ເດີ. ຈັກໜ້ອຍ ແມ່ນໆ ເຈົ້າກໍຊິໄດ້ກຽມເມືອແລ້ວ ມັນຮອດໂມງ. ໄດ້ ມີຫຍັງບໍ່ເຂົ້າໃຈກໍຖາມມາເດີ. ຖາມ ເອີ້ນມາ ເຂົ້າໃຈມາເອີ້ນຖາມ ສົນໃຈອາດຈະມາ ແມ່ນໄງ ສົນໃຈກໍຖາມເດີ. ຖາມຄືນ ຜູ້ໃດບໍ່ສົນໃຈ ຜູ້ໃດສົນໃຈຕົວໃດບ່ອນໃດ ແນວໃດ ລາຍລະອຽດຖາມຄືນ. ເລື່ອງດຳ ເລື່ອງດຳເນາະ ອີນີ້ແຫຼະ. ດຳນີ້ນະ ດຳແບບໃດ ມີແບບໃດອີກປານໃດ. ກໍໄດ້ຄືກັນ ແຕ່ເຮົາຕ້ອງໄດ້ຄວບຄຸມ ຄັນວ່າບໍ່ຢາກໄຖຫັ້ນນະ. ເປັນ ຜູ້ປານທີ່ຕ້ອງຄຸມນະອອກ ເຮີ້ຍ ຈະຮຶດໄອ້ດອງວ່າມັນໄດ້. ແບບນັ້ນຫັ້ນແຫຼະ ແບບດຽວແຫຼະ. ບາດນີ້ 10 ເຊັນນັ້ນ ສາມາດວ່າໄດ້ເຮັກຕາໜຶ່ງ ຄັນມັນງາມ ຈັກໂຕນ? ຄັນວ່າມັນງາມອີ່ຫຼີນີ້ແມ່ນ 60 ໂຕນ 300 ລ້ານ ຄືເພິ່ນບອກ. ແມ່ນ ຖ້າວ່າມັນງາມຫັ້ນນະ ຖ້າວ່າມັນບໍ່ງາມກໍ 10 ປາຍໂຕນ 20 ປາຍໂຕນ 25 30 ໂຕນຫັ້ນນະ 30 ໂຕນກໍໄດ້ແລ້ວເດ້ 150 ລ້ານ. ແມ່ນ ຈະລອງຄິດເບິ່ງ ຈະປູກມັນກັບປູກໂຕນີ້ ໂຕໃດດີກວ່າ? ໂຕນັ້ນ ເຮົາບໍ່ທຸກຫຼາຍເທື່ອເດ້. ອັນນີ້ແບບລາຄາມາດຕະຖານ. ແມ່ນ ມາດຕະຖານ ຖືກຕ້ອງຕາມ ເພາະວ່າຮັບໂຄງການນັ້ນໂລໜຶ່ງ 5,000 ເນາະ. ການລົງທະບຽນນີ້ມີແຕ່ວ່າໄປລົງນຳເພິ່ນ ມື້ໃດກໍໄດ້ ແຕ່ວ່າບໍ່ໃຫ້ກາຍຮອດວັນທີ 29 ເພາະວ່າວັນທີ 29 ເຂົາຊິລົງມາເອົາ. ມື້ນີ້ວັນທີສັງມື້ນີ້? ມື້ນີ້ວັນທີ 23 23 ເນາະ ຍັງອີກສີ່ຫ້າມື້ ຍັງຫ້າມື້ໄດ໋. ນີ້ໝົດເວລາ. ຈັ່ງໃດຄັນວ່າຢາກປູກກໍສາມາດຢືມນຳພໍ່ແມ່ພີ່ນ້ອງກໍໄດ້ຫັ້ນນະ ເລື່ອງການລົງທະບຽນນີ້ບໍ່ເປັນຫຍັງ. ຂ້ອຍເອງກໍຍັງລົງທະບຽນ. ລົງທະບຽນເທົ່າໃດນີ້? 92,000 ກີບ ບໍ່ຫຼາຍ. ບໍ່ຫຼາຍເອະ. ແສນກີບ ລະວ່າແສນກີບນະ ຍັງວັນໜຶ່ງ ພວກເຂົາກໍລົງທະບຽນອັນນັ້ນ. ຫຼືແອນນາໂອ ປະໄທນັ້ນ ເພາະວ່າຢ່າງນັ້ນລົງທຶນນັ້ນບໍ່ 10 ລ້ານເງິນກໍອີກ. ໂຕນີ້ບໍ່ແມ່ນ ໂຕນີ້ເພິ່ນບໍ່ໄດ້ສະໜອງໃຫ້ ເພາະວ່າຜູ້ຂ້ອຍຖາມແລ້ວ ເພາະວ່າບໍ່ແມ່ນນະ. ມີແຕ່ວ່າໃຫ້ພໍ່ແມ່ປະຊາຊົນຫັ້ນລົງທຶນເອງ. ພວກເຈົ້າລົງທຶນ ຄັນວ່າບໍ່ຢາກລົງທຶນກໍມີແຕ່ວ່າຂຸດຂຸມ ປີນີ້ພວກເຈົ້າໄດ້ຂາຍ ພວກເຈົ້າເອົາເງິນໂຕນັ້ນໄປດຸດກໍໄດ້. ໄຖດຸດໄຖຕະຫຼາດ. ຂຸດຂຸມແນ່ ທຳໄມຈຳລຸງຂຸດແນ່ ຈຳລຸງກໍ ຈຳລຸງນະ 20 ເຊັນ. 20 ເຊັນ. ແລ້ວຍົງຈັກໃໝ່ອີກ ປະໄປໂຍ ຈົນນຳລົງຮາຍຈຳນວນຈັກ. ບັດນີ້ກ່ອນຂຸດຫັ້ນ ພວກເຈົ້າຂຸດນີ້ລະວັງເດີ ບໍ່ໃຫ້ຖືກແບບວ່າ ຍັງ ໃຫ້ຖືກເຂົາຫັ້ນເດ້. ໃຫ້ຮູ້ວ່າ ຕົວນີ້ມັນຂຸດມັນກວ້າງໃຫຍ່ ແລ້ວກໍຕ້ອງໄດ້ຂຸດໃຫຍ່ໆເລີຍນະ. ທາງທີ່ດີກໍຄືແບບເຮັດຄູ່ແລ້ວ ເງິນນາໄອ້ຂອງເນາະ ເອອອກຕະງາເດ້ ຄົນໃນບໍລິສັດ ວ່າແວ່ນເນາະ ເງິນປະຊາຊົນປະຍາເນາະ ເອຕະງາບໍລິສັດ. ໄດ້. ຄຸມເງິນນາໃນສະໄໝຕະມີຫຈັກນະອອກ ດະມື ດະມືແຮກວ້າງ ດະມືແຮ. ຕອນທຳອິດກໍມີແຕ່ວ່າຂຸດນ້ອຍໆກໍໄດ້ ຄັນວ່າດິນມັນຊຸຮົ່ວນະ. ໄດ້ບໍ່ 20 ຄູນ 20. ໄດ້ ໄດ້ສ່ຳນັ້ນ. ມັນອີງຕາມກັບໝາກກັບໃນມັນຄືກັນ. ແລ້ວໃຫ້ຊຸຮູ້ບໍ່? ຊຸຮູ້ລະປະແບຂອງອັບແບຊຸຮູ້ລະຂອງຊຸເດ້. ອັນແບຊຸຮູ້ ຈະສ່ຳ 20 ເຊັນກໍໄດ້ ຢາກຕໍ່ກໍຂະຫຍາຍເລີຍ ຂະຫຍາຍ ຮູ້ລະໃຫຍ່ບໍ່ໄດ້ ຄືດິນຢູ່ນີ້ໄດ໋. ແກມີພາດິນແກມາແບເລີຍນະ. ແບບດິນຕົມ ງາມບໍ່? ງາມໂອ້ຍ. ໄດ້ເລື່ອງ ໄດ້ເລື່ອງ ໂອເຄ. ບັດຊຸນວ່າ ບັດຈອດດັກ ບັດດັກລຸດດັກງ່າຍຕາອອກ ແມ່ນບໍ່? ດັກລຸດດັກງ່າຍ ແມ່ນເກດໂຕຍໂຊະໂຊະ. ແຕ່ວ່າໃຫ້ພະຍາຍາມເວັ້ນກັບນ້ຳ ເພາະວ່າຖ້ວມ ມື້ເດືອນມື້ຕອງຖ້ວມ ແບບວ່າມື້ຕະໄງໄດ້ມ້ຽນໄປຝັງອີກ. ຝັງອີກ ຝັງອີກ ສູງສຸດມື້ຕະໄງ ລ້າງ ລ້າງ ໄປຝັງອີກ ວ່າມື້ຕະໄງເດ້ ບາງວ່າໄປຕະໄງໄດ້ຕື້ ໄດ້ສູງໆ ເດ້ ວ່າໄງ ມັນນັ້ນນະ ປົກກະຕິນີ້ຂ້ອຍຖ່າຍວິດີໂອຊີ້ນີ້ເວົ້າພາສາລາວໄດ້ ບໍລິສັດເຂົາຈະເຂົ້າໃຈນີ້. ຄັນວ່າບໍ່ເຂົ້າໃຈກໍສາມາດຖາມເພິ່ນໄດ້ ເປັນຕົວແທນຢູ່ນີ້. ເປັນຕົວແທນຮັກ ຂ້ອຍຖາມຕົວຈິງນ້ອງຫັ້ນ ຂ້ອຍຈະຮັກ ແຕ່ວ່ານ້ອງກໍຕົວແທນໄດ້ຢູ່ ແຕ່ວ່າຕົວຈິງເປັນນັກ ຄັນນ້ອງໃຫ້ຮູ້ແລ້ວນະ ແຕ່ຄົນມັນຍັງບໍ່ທັນຮູ້ປານໃດຫັ້ນນະ. ຢາກຮູ້ປານໃດຕັ້ງບໍ່ຮູ້ດອກ. ຢາກເຫັນບໍ່? ບໍ່ ທຸກຄົນຢາກເຫັນບໍ່? ບໍ່ ສະບາຍດີ ພະຍາຍາມໄປແກ້ຂໍ້ບໍ່ຈິງ ຂໍ້ບໍ່ຈິງເລີຍ. ບໍ່ ຊິບໍ່ສຸກແລ້ວບໍ່? ຫຼາຍເນາະ. ນີ້ ລົດຊາດມັນຄືເຂົ້າເຈົ້າໂລດ. ເຂົ້າເຈົ້າ ເຂົ້າເຈົ້າມະລິ ລົດຊາດມັນ ຫຼືວ່າບໍ່ຄັນຄໍຄັນສັງ. ບໍ່ ບໍ່ເປັນສັງ ບໍ່ເປັນສັງ ເພາະເອງ ນ້ອງເອງກິນກ່ອນ ນ້ອງເອງກິນກ່ອນ ຢ້ານເບື່ອ. ເອົາບ່ວງຫຼາຍໆຕິ. ເອົາບ່ວງຫຼາຍໆ ເອົາບ່ວງ ບ່ວງ. ໃຫ້ມືກອງບໍ່ກິນກ່ອນກໍໄດ້. ກໍຊິກິນເດີ. ກິນ ກິນ. ສ້າງເຮັດສ້າງເປັນ. ຈັກໜ້ອຍລະກິນແລ້ວນີ້. ໂອ້ຍ ຂ້າວຕິວ່າ ກິນແລ້ວອັນນີ້ຫັ້ນນະ. ໂອ້ຍ ໂອ້ຍ ເອົາຕົວເອງ ຕົວເອງບໍ່ໄດ້ແລ້ວດຽວນີ້. ອັນນີ້ເດີ ການທົດລອງເພິ່ນກິນເດີ. 15 ນາທີ 10 ນາທີ. ເບິ່ງບ່ວງຫັ້ນ. ກິນໄດ້ບໍ່ເປັນສັງ ກິນໂລດ. ໂອ້ຍ ບ່ວງພະຍາຊ້ຳອັນນີ້ ກິນຢ່າງເດ້ເນາະ. ເອົາບ່ວງແລກເລີຍ ເອົາບ່ວງ. ໂອ້ ໂອ້ ໄຂ່ໜາໄວ້. ແຊບບໍ່? ຕົວນີ້ຍັງບໍ່ທັນໄດ້ແບບວ່າມັນອ່ອນດີ ແບບຍັງ ຕົວນີ້ມັນຈຶ່ງແຊບ. ງັບໃສ່ປາກ. ກິນກັບອາຫານອີ່ຫຍັງກໍໄດ້ໝົດເດີ ກິນກັບຊີ້ນກັບຜັດອີ່ຫຍັງກໍໄດ້ໝົດ. ເຂົ້ານີ້ມັນເຮັດເຂົ້າປຸ້ນບໍ່? ຕົວນີ້ເຮັດເຂົ້າປຸ້ນໄດ້ໝົດ ເສັ້ນສັ່ງໄດ້ໝົດ. ຢ່າໄປຫັ້ນເລີຍ. ຖ້າວ່າສົນໃຈກໍສາມາດຕິດຕໍ່ໄດ້ເດີ. ເຈົ້າກິນຕົວນີ້ ເຈົ້າ ຕົວໜຶ່ງ ເຈົ້າລອງກິນເບິ່ງ ເຈົ້າຊື້ນຳເດີ. ຖົງໜຶ່ງ 69,000 ນະ. ລາຄາຖົງໜຶ່ງ 69,000. ບໍລິສັດເຂົາຂາຍແນວນັ້ນແຫຼະ. ເອົາມາ ເອົາມາ ພວກເຂົາຈະໄປໂຈະ ມັນເປັນດີຢາທຸກຢ່າງເລີຍນີ້. ເອົາປົນນີ້ ຈະໜ້າຈະນັດ ຕຶງແອບ.